ພີ່ນ້ອງທາງຝັ່ງໄທເນາະ ທີ່ວ່າເຂົ້າມາເຮັດທຸລະກິດໃນລາວ ຫຼືວ່າເຂົ້າມາທ່ອງທ່ຽວໃນ ສປປ ລາວ ຂອງເຮົາ ກໍຄືມີບັນຫາກັບການໃຊ້ແອັບ InDrive ໃນປັດຈຸບັນ ເພາະວ່າບໍ່ສາມາດທີ່ຈະໃຊ້ໄດ້ເນາະ. ດຽວເຮົາຈະມາອະທິບາຍໃນຄລິບນີ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບແອັບ InDrive ທີ່ວ່າຫຼາຍຄົນຖາມກັນເຂົ້າມາ, ໂດຍສະເພາະພີ່ນ້ອງທາງຝັ່ງໄທເນາະ ທີ່ວ່າເຂົ້າມາທ່ອງທ່ຽວ ຫຼືວ່າມາເຮັດທຸລະກິດກໍດີ. ເພາະວ່າໃນປັດຈຸບັນແອັບ InDrive ຖືວ່າມີບັນຫາໃນການເຂົ້າໃຊ້ເນາະ, ເພາະວ່າມັນເປັນແອັບເອີ້ນລົດແທັກຊີ ຫຼືວ່າບໍລິການຂົນສົ່ງສາທາລະນະທີ່ໄດ້ຮັບຄວາມນິຍົມ ຢາກວ່າເປັນອັນດັບຕົ້ນໆຂອງ ສປປ ລາວ ໃນປັດຈຸບັນ, ແຕ່ບໍ່ແມ່ນແອັບຂອງລາວເນາະ, ກໍຄືເປັນແອັບຂອງຕ່າງປະເທດ. ແຕ່ວ່າຄົນນິຍົມໃຊ້ຍ້ອນວ່າມັນສາມາດຕໍ່ລາຄາຄ່າແທັກຊີ ຄ່າບໍລິການຕ່າງໆໄດ້. ຄືຕອນນີ້ແຟນຄລັບຖາມເຂົ້າມາຢ່າງຕໍ່ເນື່ອງ, ບໍ່ວ່າຈະໃນແຟນເພຈ ໃນ LINE ຫຼືວ່າໃນຄອມເມັນກໍດີເນາະ, ເຊິ່ງວ່າແອັບ InDrive ນີ້ເປັນແອັບທີ່ພີ່ນ້ອງຝັ່ງໄທນິຍົມໃຊ້ກັນຫຼາຍ. ເວລາມາທ່ຽວ ສປປ ລາວ ນີ້ຈະໃຊ້ແອັບ InDrive ນີ້ຫຼາຍທີ່ສຸດ, ສາມາດຕໍ່ລອງລາຄາໄດ້ເປັນແອັບແລກໆເນາະ, ເຊິ່ງວ່າໃນປັດຈຸບັນກໍມີຫຼາຍແອັບຫັ້ນແຫຼະ, ແຕ່ວ່າ InDrive ນີ້ເປັນແອັບທີ່ເຮັດກ່ອນໝູ່ເນາະ. ຕອນນີ້ຫຼາຍທ່ານປະສົບບັນຫາ ເພາະວ່າເຂົ້າບໍ່ໄດ້ເລີຍ, ແລະກະຕອນນີ້ສາເຫດກໍຍັງບໍ່ມີການຊີ້ແຈງຢ່າງເປັນທາງການເທື່ອເນາະ, ກໍເລີຍວ່າເຮັດໃຫ້ປະສົບບັນຫາສຳລັບນັກທ່ອງທ່ຽວ ແລະ ນັກທຸລະກິດຫຼາຍຄົນ. ຈະສະເຫຼີຍໃນຕອນທ້າຍຄລິບເນາະ ວ່າເປັນຫຍັງຈຶ່ງໃຊ້ບໍ່ໄດ້ໃນປັດຈຸບັນເນາະ. ຫຼາຍທ່ານກໍຕິດຕໍ່ມາຢ່າງຕໍ່ເນື່ອງເລີຍ, ເຮົາກໍບໍ່ຮູ້ຊິວ່າຈັ່ງໃດ. ດຽວເຮົາຈະເອົາຂໍ້ມູນເບື້ອງຕົ້ນເນາະ, ຫຼາຍທ່ານທີ່ວ່າເຄີຍໃຊ້ບໍລິການແອັບ InDrive ເນາະ, ກໍຄືຈະຂໍອະນຸຍາດເອົາຂໍ້ມູນຈາກເພຈຄລິບເດັດ ຄລິບເດັດເລື່ອງດັງເນາະ ຈາກແຟນເພຈເນາະ, ເພິ່ນໄດ້ລົງເອົາໄວ້ໜ້າສົນໃຈ, ເຊິ່ງເຮົາຈະມາອະທິບາຍຄ່າວໆກ່ອນ, ເພາະວ່າຫຼາຍຄົນອາດຈະຍັງບໍ່ຮູ້ແອັບ InDrive, ແມ້ແຕ່ຄົນລາວຫຼາຍຄົນກໍຍັງບໍ່ຮູ້ວ່າ InDrive ນີ້ແມ່ນຫຍັງເນາະ. ຫຼາຍຄົນເຄີຍໃຊ້ບໍລິການ ແຕ່ວ່າບໍ່ຮູ້ປະຫວັດທີ່ມາຂອງ InDrive, ຫຼາຍຄົນຄິດວ່າເປັນຂອງລາວ, ຫຼາຍຄົນຄິດວ່າບໍ່ແມ່ນຂອງລາວເນາະ. ແອັບ InDrive ນີ້ສ້າງຕັ້ງຂຶ້ນໃນປີ 2013 ເນາະ, ຢູ່ທີ່ເມືອງຢາຄຸດ ປະເທດຣັດເຊຍ, ເຊິ່ງຜູ້ກໍ່ຕັ້ງກໍຄື ອາເຊັນ ທອມສກີ ເນາະ, ເຊິ່ງວ່າແນວຄວາມຄິດລິເລີ່ມແມ່ນມາຈາກກຸ່ມນັກສຶກສາທີ່ວ່າລວມຕົວກັນໃນສື່ສັງຄົມ vk.com ເນາະ ຂອງຣັດເຊຍເນາະ ເພື່ອສ້າງຕັ້ງກຸ່ມ Independent Drivers ເຊິ່ງຕໍ່ມາເນາະ ໄດ້ມີການພັດທະນາມາເປັນແອັບພລິເຄຊັນເອີ້ນລົດແທັກຊີອອນລາຍ ທີ່ໃຫ້ຜູ້ໂດຍສານສາມາດທີ່ຈະເຈລະຈາຕໍ່ລອງລາຄາຄ່າໂດຍສານກ່ອນທີ່ຈະໃຊ້ບໍລິການໂຕຈິງເນາະ. ແລະກໍຕໍ່ມາໃນປີ 2018 ບໍລິສັດໄດ້ຍ້າຍສຳນັກງານໃຫຍ່ໄປທີ່ເມືອງ Mountain View ເນາະ ແຄລິຟໍເນຍ ສະຫະລັດອາເມລິກາ. ແລະກໍໃນປີ 2022 ໄດ້ປ່ຽນຊື່ຈາກ InDrive ເນາະ InDrive ຂໍອະໄພ ປ່ຽນມາເປັນ InDrive ເນາະ, ແຕ່ກ່ອນນີ້ເປັນ InDriver ເຊິ່ງວ່າ InDrive ນີ້ໃຫ້ບໍລິການຢູ່ຫຼາຍກວ່າ 888 ເມືອງໃນ 48 ປະເທດທົ່ວໂລກ, ເຊິ່ງລວມທັງ ສປປ ລາວ ຂອງເຮົາ. ເຖິງແມ່ນວ່າຈະມີຕົ້ນກຳເນີດມາຈາກປະເທດຣັດເຊຍ, ແຕ່ວ່າ InDrive ໃນປັດຈຸບັນໄດ້ຍ້າຍການດຳເນີນງານຈາກຣັດເຊຍໃນປີ 2022 ປັດຈຸບັນຢູ່ທີ່ສະຫະລັດອາເມລິກາເນາະ, ໂດຍມີເປົ້າໝາຍໃນການຂະຫຍາຍຕະຫຼາດໄປຍັງປະເທດກຳລັງພັດທະນາ ແລະກະເມືອງທີ່ກຳລັງແຂ່ງຂັນສູງໃນອຸດສາຫະກຳແທັກຊີອອນລາຍເນາະ. ອັນນີ້ກໍຄືຂໍ້ມູນເບື້ອງຕົ້ນກ່ຽວກັບ InDrive ເນາະ ທີ່ວ່າຫຼາຍຄົນອາດຈະເຄີຍໃຊ້ບໍລິການ ແຕ່ວ່າບໍ່ຮູ້ດອກວ່າມັນເປັນແອັບຂອງປະເທດໃດ, ເປັນຫຍັງຈຶ່ງໃຊ້ໃນລາວໄດ້ ແລ້ວກໍປະເທດອື່ນໆເນາະ. ແລ້ວກໍຫຼາຍຄົນເຄີຍໃຊ້ບໍລິການມາແລ້ວ ແຕ່ກໍບໍ່ໄດ້ຮູ້ເນາະ ເພາະວ່າມັນບໍລິການກໍຄ່ອນຂ້າງດີຢູ່ ແລ້ວກໍສາມາດທີ່ຈະຕໍ່ລອງລາຄາໄດ້. ອັນນີ້ຄືຈຸດເດັ່ນຂອງແອັບ InDrive ທີ່ຫຼາຍຄົນຢາກໃຊ້ບໍລິການ ກໍຄືສາມາດທີ່ຈະກຳນົດລາຄາຄ່າເດີນທາງດ້ວຍຕົນເອງ. ຖ້າແທັກຊີຄັນໃດເຂົາເຈົ້າພໍໃຈ ເຂົາເຈົ້າກໍຈະກົດຮັບ ແລ້ວກໍເດີນທາງເນາະ, ເລືອກເວລາເດີນທາງໄດ້ອີກເນາະ. ບັດນີ້ດຽວເຮົາມາເບິ່ງຈຸດເດັ່ນຂອງແອັບ InDrive ທີ່ວ່າຫຼາຍຄົນນິຍົມໃຊ້ເນາະ, ສາມາດທີ່ຈະກຳນົດລາຄາດ້ວຍຕົນເອງ ໂດຍຜູ້ໂດຍສານສາມາດທີ່ຈະສະເໜີລາຄາໄປກ່ອນ ຄ່າໂດຍສານທີ່ຕ້ອງການຈ່າຍ ແລະກະຄົນຂັບສາມາດທີ່ຈະເລືອກໄດ້ ຫຼືວ່າປະຕິເສດ ຫຼືວ່າຂໍສະເໜີລາຄາກັບຄືນມາຕໍ່ລອງກັນໄດ້ໂດຍກົງເນາະ, ກໍຄືຜູ້ຈະໃຊ້ບໍລິການ ແລະກະຜູ້ຂັບແທັກຊີໂດຍກົງເນາະ, ເຊິ່ງວ່າມັນສະດວກສະບາຍ ສາມາດຕໍ່ລາຄາໂດຍກົງ, ຖ້າພໍໃຈກໍໄປ ຖ້າບໍ່ພໍໃຈກໍປະຕິເສດໄປ. ແລະຕໍ່ມາກໍຄືສາມາດທີ່ຈະເລືອກຄົນຂັບໄດ້ດ້ວຍເນາະ, ເວລາເຮົາສະເໜີລາຄາໄປ ຕົວຢ່າງ 100,000 ກີບ ຈະໄປທາດຫຼວງ 100,000 ກີບ, ຖ້າມັນມີຄົນກົດຮັບປະມານສີ່ຄົນແບບນີ້ເນາະ, ເຮົາສາມາດເລືອກໄດ້ເລີຍວ່າເຮົາຢາກໄດ້ຄົນໃດເນາະ ທີ່ເປັນ driver ເນາະ ເປັນຄົນຂັບ ຫຼືວ່າລົດຍີ່ຫໍ້ໃດເນາະ ທີ່ວ່າມັນຂຶ້ນມາໃນຂໍ້ມູນຂອງຄົນຂັບ, ເຮົາກໍສາມາດທີ່ຈະເລືອກໄດ້ ແລ້ວກໍເລືອກເວລາໄດ້ພ້ອມເນາະ, ສາມາດທີ່ຈະເລືອກຫຼັງຈາກທີ່ວ່າຄົນຂັບຕອບຮັບຄຳຂໍເນາະ, ຜູ້ໂດຍສານສາມາດທີ່ຈະເລືອກຄົນຂັບຈາກລາຍການທີ່ວ່າມັນສະແດງຂຶ້ນມາ ມີຫ້າຄົນ ຫົກຄົນ ກໍສາມາດທີ່ຈະເລືອກໄດ້ ໂດຍພິຈາລະນາຈາກລາຄາ ແລະກໍການຣີວິວຂອງຄົນທີ່ວ່າໃຊ້ບໍລິການມາກ່ອນ ແລະກະລຸ້ນຂອງລົດ ແລະກະການເດີນທາງເນາະ, ກໍຄືເລື່ອງຂອງໄລຍະເວລາ ວ່າເຮົາຈະເດີນທາງຈັກໂມງຈັກໂມງ ເຮົາສາມາດທີ່ຈະເລືອກໄດ້. ເພາະວ່າບາງຄົນນີ້ ເຮົາເລືອກຊົ່ວໂມງນີ້ ເຂົາເຈົ້າໄປບໍ່ໄດ້ ເພາະວ່າເຂົາເຈົ້າອາດຈະຄາຈອງ ຫຼືວ່າອີ່ຫຍັງຕ່າງໆເນາະ. ແລະຕໍ່ມາແອັບ InDrive ລາຄາມັນສະຖຽນກວ່າແອັບອື່ນໆເນາະ, ຄືແບບວ່າແທັກຊີອື່ນໆ ຖ້າເປັນເວລາເລັ່ງລີບ ເວລາທີ່ແບບມັນຮີບດ່ວນ ລົດ ຕິດອີ່ຫຍັງແບບນີ້ ລາຄາມັນອາດຈະເພີ່ມຂຶ້ນເນາະ ໃນການທີ່ຈະໃຊ້ບໍລິການ. ແຕ່ວ່າ InDrive ນີ້ສາມາດທີ່ຈະຕໍ່ລອງລາຄາໄດ້ແບບປົກກະຕິເລີຍເນາະ ບໍ່ມີການປັບລາຄາຂຶ້ນແມ້ໃນຊ່ວງເວລາທີ່ມີຄວາມຕ້ອງການໃຊ້ສູງ, ເຮັດໃຫ້ລາຄາຄົງທີ່ ແລະ ກະຍຸຕິທຳກວ່າແອັບອື່ນໆເນາະ ທີ່ວ່າມີໃນຕະຫຼາດອອນລາຍໃນປັດຈຸບັນ. ແລະ ຕໍ່ມາກໍຄືມີການບໍລິການທີ່ຫຼາກຫຼາຍ, ນອກຈາກຈະເອີ້ນໃຊ້ບໍລິການລົດພາຍໃນຕົວເມືອງແລ້ວເນາະ InDrive ນີ້ຍັງສາມາດທີ່ຈະບໍລິການລົດຂ້າມພົມແດນໄປ ກໍຄືແບບຂ້າມແຂວງໄປເນາະ ກໍຄືໄປແຂວງອື່ນກໍໄດ້ເຊັ່ນດຽວກັນ ແລະ ກະບໍລິການສົ່ງພັດສະດຸ ແລະ ກະຂົນສົ່ງສິນຄ້ານຳດ້ວຍເນາະ. ອັນນີ້ກໍຄືບໍລິການຂອງແທັກຊີທີ່ມາຈາກ InDrive ເນາະ ກໍຄືບໍ່ໄດ້ສົ່ງສະເພາະແຕ່ຜູ້ໂດຍສານ ແລະ ກະເລື່ອງຂອງຂອບເຂດຂອງການບໍລິການ ກໍຄືສາມາດທີ່ຈະເດີນທາງໄປຕ່າງແຂວງ ຕ່າງແຂວງໄດ້ດ້ວຍເນາະ ແລະ ກະບໍລິການສົ່ງພັດສະດຸ ແລະ ກະລວມທັງເລື່ອງຂອງການຂົນສົ່ງສິນຄ້າຕ່າງໆ. ຈາກຂໍ້ມູນລ່າສຸດເນາະ ແອັບ InDrive ກຳລັງປະເຊີນກັບຄວາມສ່ຽງທີ່ຈະຖືກຍົກເລີກການໃຫ້ບໍລິການໃນ ສປປ ລາວ ເນື່ອງຈາກວ່າມີບົດລາຍງານກ່ຽວກັບຄວາມປອດໄພຂອງຜູ້ໃຊ້ ແລະ ກະບັນຫາເລື່ອງຂອງການປະຕິບັດຕາມກົດລະບຽບຂອງພາກລັດຂອງ ສປປ ລາວ. ບັນຫາດ້ານຄວາມປອດໄພເນາະ ທີ່ວ່າເຄີຍເປັນຂ່າວໃຫຍ່ໂຕ ແລ້ວກໍເປັນຂ່າວໂດ່ງດັງໃນຊ່ວງທີ່ຜ່ານມາ ກໍຄືມີລາຍງານກ່ຽວກັບເລື່ອງຂອງການລ່ວງລະເມີດທາງເພດຂອງຄົນຂັບຕໍ່ກັບຜູ້ໂດຍສານເນາະ ເຊິ່ງວ່າເຮັດໃຫ້ເກີດຄວາມເປັນຫ່ວງກ່ຽວກັບເລື່ອງຂອງການຂາດມາດຕະການຄວາມປອດໄພສຳລັບຜູ້ໃຊ້ບໍລິການ. ພາກສ່ວນທີ່ກ່ຽວຂ້ອງໄດ້ວິພາກວິຈານວ່າແອັບດັ່ງກ່າວບໍ່ມີຄວາມປອດໄພ ແລະ ກໍບໍ່ໜ້າເຊື່ອຖື ເນື່ອງຈາກວ່າຜູ້ໂດຍສານບໍ່ມີຊ່ອງທາງໃນການຕິດຕໍ່ຫາບໍລິສັດໃນກໍລະນີທີ່ເກີດອຸບັດຕິເຫດ ຫຼືວ່າເຫດການສຸກເສີນ ແມ້ແຕ່ເຫດການອາຊະຍາກຳເນາະ. ນອກຈາກນີ້ຍັງມີຄວາມເປັນຫ່ວງວ່າຄົນຂັບ InDrive ຫຼືວ່າ driver ທີ່ມາຂັບແທັກຊີໃຫ້ບໍລິການ ບາງຄົນອາດຈະບໍ່ໄດ້ຜ່ານການກວດສອບປະຫວັດອາຊະຍາກຳຢ່າງຄົບຖ້ວນນັ້ນເອງ. ແລະ ຕໍ່ມາ ອັນນີ້ຄືປະເດັນສຳຄັນເນາະ ວ່າເປັນຫຍັງແອັບຈຶ່ງໃຊ້ບໍ່ໄດ້ໃນປັດຈຸບັນເນາະ ກໍຄືການຂາດໃບອະນຸຍາດເນາະ. ການຂາດໃບອະນຸຍາດ ເວົ້າງ່າຍໆ ກໍຄື ກະຊວງໂຍທາທິການ ແລະ ກະຂົນສົ່ງຂອງລາວ ໄດ້ຮ້ອງຂໍໃຫ້ລັດຖະບານດຳເນີນການປິດແອັບ InDrive ໂດຍໃຫ້ເຫດຜົນວ່າບໍລິສັດຂາດການຢັ້ງຢືນການລົງທະບຽນວິສາຫະກິດ ແລະ ໃບອະນຸຍາດຂົນສົ່ງ ເຮັດໃຫ້ການດຳເນີນງານຂອງພວກເຂົາເນາະ ຜິດກົດລະບຽບຂອງ ສປປ ລາວ ແລະ ກະຜິດກົດໝາຍນຳດ້ວຍ ຈຶ່ງເຮັດໃຫ້ແອັບຖືກລະງັບໃນປັດຈຸບັນ ບໍ່ສາມາດທີ່ຈະໃຊ້ໄດ້ເນາະ. ອັນນີ້ກະຕ້ອງລໍຖ້າເບິ່ງຂໍ້ມູນຄວາມເປັນຈິງອີກເທື່ອໜຶ່ງ ເພາະວ່າໃນປັດຈຸບັນ ອັນນີ້ກະເປັນພຽງຂໍ້ມູນທີ່ໄດ້ມາຈາກເພຈຄລິບເດັດເນາະ ທີ່ວ່າເພິ່ນໄດ້ລົງໄວ້ກ່ອນໜ້ານີ້ ແລະ ເຮົາກໍຂໍອະນຸຍາດເອົາຂໍ້ມູນໂຕນີ້ມານຳສະເໜີຕໍ່ເນາະ. ເພິ່ນວ່າກະຊວງໂຍທາທິການ ແລະ ຂົນສົ່ງນີ້ໄດ້ຂໍໃຫ້ລັດຖະບານມີການປິດໂຕນີ້ໄວ້ກ່ອນເນາະ ກໍຄືໜ່ວຍງານທີ່ກ່ຽວຂ້ອງປິດໂຕນີ້ໄວ້ກ່ອນ ເນື່ອງຈາກວ່າເຂົາເຈົ້າບໍ່ມີການລົງທະບຽນ. ຄັນເວົ້າລັກສະນະແບບນີ້ ໜ້າຈະບໍ່ມີບໍລິສັດທີ່ວ່າເປັນຕົວແທນ ຫຼືວ່າສາຂາຢູ່ໃນ ສປປ ລາວ ຂອງເຮົາ ຈຶ່ງເຮັດໃຫ້ບໍ່ມີການລົງທະບຽນ ຫຼືວ່າມີການຢັ້ງຢືນເລື່ອງຂອງທຸລະກິດຕ່າງໆ ໃບອະນຸຍາດເລື່ອງການຂົນສົ່ງ. ຍິ່ງເປັນການຂົນສົ່ງສາທາລະນະ ຕ້ອງມີເອກະສານຖືກຕ້ອງເນາະທຸກຢ່າງ ເພາະວ່າອັນນີ້ມັນກ່ຽວຂ້ອງກັບຄວາມປອດໄພຂອງຄົນໃນສັງຄົມນຳດ້ວຍ ຈຶ່ງເຮັດໃຫ້ຕອນນີ້ຖືກລະງັບເນາະ. ຫຼາຍຄົນເຂົ້າໃຊ້ບໍ່ໄດ້ເນາະ ແຕ່ວ່າຫຼາຍຄົນກໍໂຫຼດໃຊ້ອັນຜ່ານ VPN ເນາະ ກໍເລີຍວ່າ ອັນນັ້ນກໍເປັນສິ່ງທີ່ຜິດກົດໝາຍເຊັ່ນດຽວກັນເນາະ ກໍບໍ່ດີປານໃດເນາະ. ຕ້ອງລໍຖ້າກ່ອນເນາະ. ຊ່ວງນີ້ທີ່ຜ່ານມາກໍມີຂ່າວດັງໆຢູ່ເນາະ ກ່ຽວກັບແອັບໂຕນີ້ກໍມີຂ່າວດັງໆຢູ່ ສຳລັບຜູ້ທີ່ວ່າໃຫ້ບໍລິການເລື່ອງຂອງຂົນສົ່ງສາທາລະນະໃນເວລາກາງຄືນເນາະ ກໍຄືຜູ້ໃຊ້ບໍລິການຜ່ານແອັບພະຍາຍາມທີ່ຈະຄາດຕະກຳຄົນຂັບນີ້ແຫຼະ ຄົນຂັບທີ່ມາຈາກແອັບ InDrive ນີ້ແຫຼະ. ກໍຄືກໍລະນີນີ້ເນາະ ເປັນກໍລະນີຜູ້ໃຫ້ບໍລິການນີ້ຖືກພະຍາຍາມຄາດຕະກຳໂດຍການໃຊ້ມີດປາດຄໍໃນຂະນະທີ່ຂັບລົດ. ໃນກໍລະນີນັ້ນເນາະ ທີ່ວ່າເປັນຂ່າວໃນຊ່ວງທີ່ຜ່ານມາ ທີ່ວ່າປາດຄໍກັນຢູ່ແຖວດອນແດງເນາະ ແຖວດອນແດງ ແຖວດອນແດງ ກໍຄືອັນນັ້ນເປັນຜູ້ໃຫ້ບໍລິການລົດຈັກ ກໍຄື InDrive ເນາະ ລຽກເອີ້ນລົດໃນເວລາກາງຄືນຕອນເດິກເນາະ ຫຼັງຈາກທີ່ວ່າອອກຈາກສະຖານບັນເທີງແຫ່ງໜຶ່ງ ຢູ່ແຖວກາງເມືອງວຽງຈັນນີ້ແຫຼະເນາະ ແລ້ວກໍໄປຮັບເນາະ ເອົາລົດຈັກນີ້ແຫຼະໄປຮັບລົດຄລິກເນາະ ໄປຮັບແລ້ວເນາະ ແລ້ວກໍໄປສົ່ງຢູ່ແຖວດອນແດງເນາະ ແຖວພຸ້ນລະ ອັນນັ້ນ ແລ້ວກໍໄປຖືກປາດຄໍຢູ່ແຖວຄອງນ້ຳແຖວດອນແດງເນາະ ກໍເລີຍວ່າເປັນຂ່າວໃຫຍ່ໂຕ ເຊິ່ງວ່າໃນເວລານັ້ນ ຜູ້ທີ່ວ່າຂັບລົດເນາະ ທີ່ວ່າໄປໃຫ້ບໍລິການຂົນສົ່ງຫັ້ນເນາະ ເປັນຕຳຫຼວດຊັ້ນນ້ອຍນະ ຕຳຫຼວດນ້ອຍທີ່ກຳລັງເຂົ້າເຮັດວຽກ ເງິນເດືອນອາດຈະຍັງບໍ່ໄດ້ສູງ ແລ້ວກໍມາຂັບນີ້ແຫຼະ ຂັບອັນຢູ່ InDrive ກໍຄືເປັນວຽກເສີມເນາະ ແຕ່ວ່າຖືກຄາດຕະກຳ ພະຍາຍາມຄາດຕະກຳ ແຕ່ວ່າບໍ່ໄດ້ເສຍຊີວິດໃນຄັ້ງນັ້ນເນາະ. ຜູ້ທີ່ວ່າພະຍາຍາມຄາດຕະກຳກໍຄືຄົນທີ່ຕິດການພະນັນອອນລາຍເນາະ ຢາກຈະໄດ້ລົດຫັ້ນເນາະ ເອົາໄປຂາຍ ແລ້ວກໍໄປໃຊ້ໜີ້ການພະນັນອອນລາຍເນາະ. ອັນນັ້ນກໍຄືເຫດການໜຶ່ງທີ່ເປັນຂ່າວດັງສຳລັບແອັບ InDrive ເນາະ ແລະ ຕ້ອງລໍຖ້າຕື່ມເນາະ ແລ້ວກໍຕິດຕາມຕື່ມ ເພາະວ່າຕອນນີ້ຍັງບໍ່ມີການເຄື່ອນໄຫວໃດໆຈາກເຈົ້າຂອງແອັບ ຫຼືວ່າພາກສ່ວນທີ່ກ່ຽວຂ້ອງ ຫຼືວ່າຕົວແທນທີ່ວ່າຢູ່ໃນ ສປປ ລາວ ເນາະ ເພາະວ່າຕອນນີ້ມິດງຽບ ມີແຕ່ຫຼາຍຄົນອອກມາຄອມເພລນວ່າແອັບເຂົ້າບໍ່ໄດ້ ແລະ ບໍ່ສາມາດທີ່ຈະໃຊ້ບໍລິການໄດ້ເນາະ. ຕອນນີ້ຍັງບໍ່ມີໃຜຮູ້ວ່າມີຕົວແທນ ຫຼືວ່າມີບໍລິສັດໃນລາວຫຼືບໍ່ ເພາະວ່າ ຖ້າຂໍ້ມູນແບບນີ້ເນາະ ຈາກຄລິບວິດີໂອນີ້ ມັນໜ້າຈະບໍ່ມີບໍລິສັດຕົວແທນເນາະ ຫຼືວ່າອາດຈະມີຕົວແທນແຕ່ບໍ່ເປັນທາງການ ປະມານນີ້ເນາະ. ຖ້າມີຄວາມຄືບໜ້າເນາະ ເຮົາຈະລາຍງານເພີ່ມເຕີມ ເພາະວ່າຫຼາຍທ່ານນີ້ກຳລັງໄດ້ຮັບຜົນກະທົບຈາກເລື່ອງນີ້ ກໍຄືບໍ່ສາມາດທີ່ຈະໃຊ້ບໍລິການໄດ້ ທັງໆທີ່ຜ່ານມານີ້ເຄີຍໃຊ້ບໍລິການເນາະ. ຫຼາຍທ່ານທີ່ມາພົວພັນທຸລະກິດຕ່າງໆ ສ່ວນຫຼາຍມາລາວນີ້ກໍຈະເອີ້ນບໍລິການຂອງ inDrive ນີ້ລະເນາະ ເປັນສ່ວນໃຫຍ່ ເພາະວ່າສາມາດຕໍ່ລອງລາຄາໄດ້ ແລະກະລາຄາບໍ່ໄດ້ສູງຈົນເກີນໄປ ເພາະວ່າເຮົາເປັນຄົນກຳນົດເອງເນາະ. ຖ້າວ່າມີຄວາມຄືບໜ້າໃນເລື່ອງນີ້ ຈະລາຍງານຕື່ມໃຫ້ຊາບເນາະ. ຕອນນີ້ບໍ່ມີຜູ້ໃດເນາະ ທີ່ວ່າຈະໃຫ້ຂໍ້ມູນໄດ້ວ່າຈະກັບມາໃຊ້ໄດ້ຕອນໃດ ຫຼືຈະປິດໄປເລີຍ ຫຼືແນວໃດເນາະ. ຕ້ອງລໍຖ້າຢ່າງດຽວ ຍັງເຮັດຫຍັງບໍ່ໄດ້ເທື່ອເນາະ. ຕ້ອງລໍຖ້າຕົ້ນສັງກັດເຂົາເຈົ້າໃນການມາໃຫ້ຂໍ້ມູນເພີ່ມເຕີມ. ຄັນມີຄວາມຄືບໜ້າຈະແຈ້ງຢ່າງດ່ວນເນາະ. ຂອບໃຈສຳລັບທ່ານທີ່ໄວ້ວາງໃຈລາຍການຂອງເຮົາ ແລະກະສອບຖາມຂໍ້ມູນເຂົ້າມາ ເຊິ່ງເຮົາເອງກໍພະຍາຍາມຕອບໄປໝົດແລ້ວເນາະ. ສຳລັບຜູ້ທີ່ວ່າຕ້ອງການຢາກຈະໃຊ້ບໍລິການ ຕ້ອງລໍຖ້າເທົ່ານັ້ນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງແນ່ນອນ ເລື່ອງຂອງການກິນເບຍ ກິນເຫຼົ້າເນາະ ຫຼາຍຄົນຮູ້ຢູ່ແລ້ວ ໂດຍສະເພາະຄົນລາວເຮົາກິນບໍ່ເລືອກມື້ບໍ່ເລືອກວັນ ກິນຍາມໃດກໍໄດ້ ກິນແລ້ວກໍເມົາຄ້າງ ໄປເຮັດວຽກກໍຜະອືດຜະອົມເນາະ. ຫຼາຍຄົນນີ້ກິນແລ້ວເມົາຄ້າງຍ້ອນຫຍັງ? ຍ້ອນວ່າຕັບເຮົາມັນຂັບສານທີ່ເປັນແອລກໍຮໍນະອອກໄດ້ບໍ່ໝົດ. ບາງທີນະແອລກໍຮໍນະທຳລາຍເຊວຕັບຂອງເຮົາ. ຖ້າວ່າຕັບເຮົາອ່ອນເພຍເນາະ ໜຶ່ງມານອນໜ້ອຍ ພັກຜ່ອນໜ້ອຍ ກິນອາຫານບໍ່ພຽງພໍ ບາງທີກິນແລ້ວທ້ອນວ່າຊີ້ນະ ເຮັດໃຫ້ຮ່າງກາຍເສຍນ້ຳ ແລ້ວກະເວລາເຮົາກິນແອລກໍຮໍເຂົ້າໄປນີ້ ຕັບເຮັດວຽກບໍ່ໄດ້ ເນື່ອງຈາກວ່າຮ່າງກາຍອ່ອນແອ ນອນເດິກແດ່ເດ້ເນາະ ກໍເລີຍວ່າເຮັດໃຫ້ລິດແອລກໍຮໍນະມັນໄປທຳລາຍເຊວຕັບ. ຖ້າເຊວຕັບຕາຍ ມັນຈະເປັນກະດັນ ທີ່ເຮົາເອີ້ນກັນວ່າພະຍາດຕັບແຂງນັ້ນເອງເນາະ ຈາກລິດຂອງແອລກໍຮໍ. ແລ້ວກໍຕໍ່ມາກໍຄືເລື່ອງຂອງການກິນດິບ. ຄົນລາວເຮົານີ້ກິນດິບຫຼາຍ ປົກກະຕິຢູ່ແລ້ວ ລາບ ກ້ອຍ ຊອຍຈຸ ເລືອດ ແປ້ງ ຫຍັງຕ່າງໆ ລ້ວນແລ້ວແຕ່ເປັນພາຫະນຳໂລກຂອງທີ່ຢູ່ພາຍນອກເຂົ້າສູ່ຮ່າງກາຍ ແມ້ແຕ່ຜັກດິບ ຫຼືວ່າປາແດກດິບ ໂດຍສະເພາະເຂດພາກໃຕ້ຂອງເຮົາມັກກິນປາແດກດິບ. ອັນດັບທີໜຶ່ງເລີຍກໍຄືເລື່ອງຂອງພະຍາດໃບໄມ້ໃນຕັບ 100% ຢູ່ແລ້ວເນາະ. ແລ້ວກໍຕໍ່ມາກໍຄືເລື່ອງຂອງສານຕັບຕ່າງໆ ໄວຣັສຕັບຊະນິດ A ຊະນິດ B ຕ່າງໆເນາະ ຈາກອາຫານດິບລ້ວນແລ້ວແຕ່ບໍ່ພາດດອກ ຜູ້ໃດກິນດິບມີຢູ່ແລ້ວເນາະ. ແລ້ວກໍສະນັ້ນເນາະ ເຮົາຢາກໃຫ້ລອງປົກປ້ອງຕັບໄວ້ກ່ອນເນາະ ດ້ວຍຜະລິດຕະພັນ D Plus ຂອງເຮົາ. ໂຕນີ້ກິນດີ ຄົນທີ່ວ່າມັກມີອາການເມົາຄ້າງ ກິນໂຕນີ້ໃຊ້ເນາະ ແກ້ອາການເມົາຄ້າງ ກິນແລ້ວເຮັດວຽກໄດ້ປົກກະຕິ. ຂ້າພະເຈົ້ານີ້ເມົາຕອນແລງ ຕື່ນເຊົ້າມານີ້ກໍກິນໂຕນີ້ໃຊ້ ແລ້ວກໍເຮັດວຽກປົກກະຕິ ມັນສົດຊື່ນເນາະ ແກ້ເມົາຄ້າງໄດ້ດີ ແລ້ວກໍປົກປ້ອງຕັບໄດ້ດີ. ກິນກ່ອງທຳອິດກໍເຫັນຜົນຊັດເຈນເນາະ. ອັນນີ້ຝາກໄວ້ສຳລັບທ່ານໃດທີ່ວ່າມີບັນຫາເລື່ອງສຸຂະພາບ ໂດຍສະເພາະໂລກຕັບເນາະ. ປ້ອງກັນນີ້ມັນງ່າຍ ແຕ່ວ່າປິ່ນປົວຍາກ ແລະຄົນລາວເຮົາກໍຕາຍຈາກພະຍາດຕັບນີ້ອັນດັບໜຶ່ງເນາະ ໃນປັດຈຸບັນ ສາມາດທີ່ຈະເບິ່ງຂໍ້ມູນໄດ້ຈາກກະຊວງສາທາລະນະສຸກເນາະ. ແລະກໍຂໍຝາກອີກຢ່າງໜຶ່ງກໍຄືເລື່ອງຂອງເງິນກີບ ໃນປັດຈຸບັນກໍຍັງອ່ອນຄ່າຢູ່ເນາະ. ຢາກໃຫ້ທຸກຄົນນີ້ຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ເນາະ ຖ້າຄິດວ່າລາຍການຂອງເຮົານີ້ມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ລາຍການຂອງເຮົາມີລາຍໄດ້ ແລະກໍມີຕົ້ນທຶນໃນການມາຈ່າຍຄ່ານ້ຳຄ່າໄຟໃນການຜະລິດລາຍການ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.